ສະບາຍດີ, ມື້ນີ້ພວກຂ້າຈະມາຣີວິວເຄື່ອງໜຶ່ງເນາະ. ພໍດີສັ່ງເຂົ້າມາໃໝ່ເນາະ ສອງຊຸດ. ຊຸດໜຶ່ງຈະເປັນຖັງອາລູກ້ອງມາໂຄ ແລະ ຊຸດໜຶ່ງຈະເປັນຖັງຄາບອນກ້ອງ BSA ເດີ. ໂຕນີ້ເຮົາກໍສັ່ງເຂົ້າມາໃໝ່ໆເນາະ, ປະກອບໄດ້ ຍັງບໍ່ໄດ້ສູບລົມເທື່ອເນາະ. ເຄື່ອງບໍ່ມີຫຼາຍຄືແຕ່ກ່ອນແລ້ວເນາະ ດຽວນີ້. ດົນໆມາແຕ່ສອງສາມຊຸດເທື່ອເນາະ, ເພາະວ່າການຕະຫຼາດມັນກໍບໍ່ສະດວກ, ການຂົນສົ່ງເນາະ ມັນກໍບໍ່ສະດວກຄືແຕ່ກ່ອນແລ້ວດຽວນີ້. ລາຄາມັນກໍແພງຫຼາຍເນາະດຽວນີ້, ບໍ່ຄືແຕ່ກ່ອນແລ້ວເນາະ. ພວກຂ້າມີແຕ່ແບບນີ້ເນາະ, ມີແຕ່ແບບນີ້. ລູກຄ້າຜູ້ໃດທີ່ວ່າສົນໃຈກໍສາມາດສອບຖາມໄດ້ເນາະ, ຜູ້ໃດທີ່ວ່າບໍ່ສົນໃຈ ບໍ່ມັກແບບນີ້ກໍເລື່ອນໄປໃນຄລິບອື່ນ ຫຼືວ່າໃນຮ້ານອື່ນກໍໄດ້ເນາະ. ຈະແນະນຳໃຫ້ແລ້ວເນາະ, ໂຕນີ້ຈະເປັນລາວເຫຼັກເນາະ, ງານຫວຽດເນາະ. ໃຜທີ່ວ່າຢາກໄດ້ລາວທອງງານໄທກໍໄປຮ້ານອື່ນເນາະ. ຮ້ານພວກຂ້າມັນຈະບໍ່ມີລາວທອງເນາະ, ມັນຈະມີແຕ່ລາວເຫຼັກເນາະ. ໂຕນີ້ຈະເປັນລາວເຫຼັກ ລາວ TK ຮົງກົງ 12 ກຽວເນາະ 50 ເຊັນເດີ. ແນະນຳໃຫ້ຮູ້ແນວນັ້ນເນາະ. ໂຕຊຸດນີ້ເນາະ, ຊຸດນີ້ກໍເປັນ Tactical ເນາະ 2026 ເນາະ, ຖັງອາລູເດີ 0.5, ກ້ອງຈະເປັນກ້ອງມາໂຄເດີ, ກ້ອງມາໂຄ. ຖ່າຍພັບໄດ້ຄືກັນເນາະ, ຖ່າຍພັບໄດ້, ມັນຂະຫຍັບໄດ້ເນາະ. ກິກມືຈະເປັນແບບນີ້ເນາະ. ໃຜທີ່ວ່າສົນໃຈກໍທັກຫາເນາະ, ໃຜທີ່ວ່າບໍ່ມັກກໍບໍ່ເປັນຫຍັງເນາະ. ພວກຂ້າມີແຕ່ແບບນີ້ເນາະ, ຊິໃຫ້ພວກຂ້າໄປຊອກໂຕນີ້ໂຕນັ້ນໃຫ້ ພວກຂ້າຈະຊອກບໍ່ໄດ້ເນາະ. ໃຜທີ່ວ່າມັກກໍທັກຫາໄດ້ເນາະ, ໃຜທີ່ວ່າບໍ່ມັກກໍບໍ່ເປັນຫຍັງເນາະ. ແລ້ວກໍສິນຄ້າເປັນໂຕທີ່ວ່າລູກຄ້າຕ້ອງການແລ້ວຈຶ່ງທັກຫາເນາະ. ບໍ່ແມ່ນວ່າຊື້ໄປແລ້ວກໍເອົາໄປທຽບໃສ່ໂຕອື່ນວ່າ ບໍ່ດີ ບໍ່ແມ່ນໂຕທີ່ວ່າລູກຄ້າຕ້ອງການ ມັນບໍ່ໄດ້ເລີຍເນາະ. ເບິ່ງຄລິບດີໆເນາະ, ພວກຂ້າຈະແນະນຳດີໆວ່າ ພວກຂ້າຢູ່ໃນຮ້ານຄ້າຂອງພວກຂ້າມັນມີແບບໃດແບບໃດເນາະ. ໃຜທີ່ວ່າເຫັນດີຕົກລົງເອົາກໍເອົາໄດ້ເນາະ, ໃຜທີ່ວ່າບໍ່ມັກຕິໂຕນີ້ໂຕນັ້ນກໍບໍ່ເປັນຫຍັງເນາະ. ຮ້ານຂາຍປືນລົມມັນມີຫຼາຍຊຸດຫຼາຍບລັອກຢູ່ເນາະ. ມັນເປັນແບບນີ້ເນາະ, ກ້ອງຈະເປັນກ້ອງມາໂຄເນາະ, ຂະໜາດກ້ອງຈະເປັນ 3-9 ຄູນ 40 ເນາະ. ໂຕນີ້ມັນຈະມີປຸ່ມຍິງ ເປີດໃນເລນເນາະ, ມັນຈະມີເລນສີຂຽວ ແດງ ດຳເນາະ ສາມສີເນາະ. ໃຜທີ່ສົນໃຈຢາກໄດ້ກໍສອບຖາມໄດ້ເນາະ. ຊຸດຍິງຈະເປັນແບບນີ້ເນາະ, ໂຕນີ້ຈະເປັນໂຕ 2026 ລ່າສຸດເລີຍເດີ. ກິກມືຈະເປັນແບບນີ້ເນາະ. ວາວຈະເປັນ ເກັດຈະເປັນໂຕແປດແຫວນເດີ ຈາກໂຮງງານເນາະ ເດີມໆເນາະ. ມັນຈະເປັນແບບນີ້ເນາະ, ມັນບໍ່ແມ່ນໂຕແຕ່ງເນາະ, ໂຕແຕ່ງມັນຈະຍາວເນາະ, ຍາວ 16 ຫຼື 24 ແຫວນເນາະ. ໂຕນີ້ຈະເປັນໂຕແຕ່ງ, ໂຕນີ້ຈະເປັນໂຕໂຮງງານເລີຍເນາະ, ຈາກໂຮງງານເລີຍ. ຖັງອາລູເດີ ຖັງອາລູ. ມີຫຼາຍຄົນເຂົາເຈົ້າວ່າອາລູມັນແມ່ນຂອງປອມ ຂອງແນວນີ້ແນວນັ້ນເນາະ, ເຂົາເຈົ້າບໍ່ເຂົ້າໃຈເນາະ. ອາລູມັນໝາຍຄວາມວ່າມັນໜັກຊື່ໆເນາະ, ຖັງອາລູເນາະ. ໃຜທີ່ວ່າຢາກໄດ້ຖັງຄາບອນມັນເບົາເນາະ, ແຕ່ວ່າມາດຕະຖານມັນກໍຄືກັນໝົດເນາະ. ຈຸດດີຈຸດເສຍຄືມັນໜັກມັນເບົາຊື່ໆເນາະ. ລາວກໍລາວ TK ຮົງກົງເນາະ, ຊິເອົາລາວ TK ຮົງກົງໄປທຽບໂຕນີ້ໂຕນັ້ນມັນກໍບໍ່ໄດ້ເນາະ. ສຳຄັນເຂົາເຮັດໄດ້ກຽວມັນດີເນາະ, ເຂົາສ່ຽງໄດ້ກຽວມັນດີມັນກໍຖືກເນາະ, ບໍ່ວ່າແປດກຽວ 10 ກຽວ 12 ກຽວ ມັນກໍຖືກຄືກັນເນາະ ຖ້າວ່າເຂົາເຮັດໄດ້ດີເນາະ. ໂຕນີ້ມັນໂຕ 12 ກຽວ 50 ເຊັນເດີ. ມີແຕ່ສອງຊຸດນີ້ເທົ່ານັ້ນເນາະ, ໃຜທີ່ວ່າສົນໃຈຢາກໄດ້ກໍທັກຫາເນາະ. ເກັບສຽງຈະເປັນຍີ່ຫໍ້ Gemtech ເນາະ, ຍີ່ຫໍ້ Gemtech ໂຕນີ້ມັນຈະຍາວເດີ ຍາວ, ໂຕນີ້ມັນຈະໜັກໜ້ອຍໜຶ່ງເນາະ. ຊຸດຍິງຈະເປັນແບບນີ້. ໃຜທີ່ຢາກໄດ້ກໍທັກຫາເນາະ. ຖ່າຍພັບໄດ້ເນາະ, ຖ່າຍພັບໄດ້ ເປັນແບບນີ້ເລີຍເນາະ. ຮັບປະກັນກຸ້ມໃຫ້ເນາະ, ຍິງບໍ່ຖືກເຮົາປ່ຽນລາວໃໝ່ໃຫ້ເນາະ. ຊຸດຍິງຄັນວ່າເອົາໄປຍິງມີບັນຫາຫຍັງ ບໍ່ຮູ້ແກ້ບໍ່ຮູ້ແປງ ຮ້ານເຮົາກໍຊິຊ່ອຍແປງໃຫ້ເນາະ, ແຕ່ວ່າເຮົາປ່ຽນໃໝ່ບໍ່ໄດ້ເນາະ. ຟັງດີໆເນາະ, ປ່ຽນໃໝ່ບໍ່ໄດ້ ແຕ່ວ່າເຮົາສາມາດສ້ອມໃຫ້ໄດ້ເນາະ ຫຼືວ່າແນະນຳໃຫ້ສ້ອມໄດ້ເນາະ. ໂຕໃດທີ່ວ່າພໍ່ຄ້າມີ ເອົາໄປແປງໃຫ້ພໍ່ຄ້າ ກໍຄືວ່າອາໄຫຼ່ຊຸບເປີລິງບໍ ຊິມຢາງຕ່າງໆເນາະ ທີ່ວ່າພໍ່ຄ້າມີກໍບໍ່ຕ້ອງເກງໃຈເນາະ, ທັກຫາພໍ່ຄ້າຈະແນະນຳໃຫ້ເນາະ ສ້ອມໃຫ້. ແຕ່ວ່າມັນກໍບໍ່ສະດວກຊິຕອບຕະຫຼອດເນາະ, ພໍ່ຄ້າວ່າງວຽກກໍຊິໂທຫາ ຫຼືວ່າຊິສອນວິທີສົ່ງຄລິບໃຫ້ເບິ່ງເນາະ. ຕໍ່ມາຈະເປັນໂຕນີ້ເນາະ, ໂຕນີ້ຈະເປັນໂຕ ຖັງຄາບອນກ້ອງ PSA ເລີຍເນາະ. ກ້ອງຈະເປັນ Made in China ເນາະ. ໃຜທີ່ວ່າຢາກໄດ້ໂຕ USA ກໍບໍ່ມີເນາະ ຮ້ານພໍ່ຄ້າບໍ່ມີ ມີແຕ່ໂຕ China ເນາະ. ຟັງດີໆເນາະ ໃຜສົນໃຈຢາກໄດ້ໄປກໍ ຫຼັງຈາກການຂາຍບໍ່ຕ້ອງຕິວ່າ ຢາກໄດ້ໂຕນີ້ໂຕນັ້ນ ມັນບໍ່ແມ່ນແນວເນາະ. ບໍ່ຕ້ອງໃສ່ແນວຄິດແບບນັ້ນ ມັນບໍ່ໂອເຄເນາະ. ຟັງດີໆ ພໍໃຈ ສົນໃຈຢາກໄດ້ແບບນີ້ ແລ້ວກໍທັກຫາໄດ້ເນາະ. ບໍ່ແມ່ນວ່າຊິເອົາແບບນີ້ແລ້ວ ແຕ່ວ່າສຸດທ້າຍມາຊິເອົາໄປທຽບໂຕນັ້ນໂຕນີ້ ມັນບໍ່ໄດ້ເນາະ. ຊື້ໄປແລ້ວຍັງວ່າ ໂອ້ ຢາກໄດ້ເລົາທອງນະ ຫາໃຫ້ໄດ້ບໍ່ ປ່ຽນໃຫ້ໄດ້ບໍ່ ມັນບໍ່ແມ່ນແນວເນາະ. ໂຕນີ້ມັນບໍ່ແມ່ນແນວ. ໃຜທີ່ວ່າຢາກໄດ້ເລົາທອງກໍໄປຊອກຮ້ານເລົາທອງເອົາເນາະ ຢາກໄດ້ເລົາເຫຼັກກໍສອບຖາມເລົາເຫຼັກເອົາ ຈັ່ງຊີ້ເນາະ ມັນຈຶ່ງແມ່ນເນາະ. ໂຕນີ້ສະເພາະແນະນຳໃຫ້ FC ທັງຫຼາຍ ຫຼືວ່າລູກຄ້າທັງຫຼາຍເນາະ ທີ່ວ່າບໍ່ເຂົ້າໃຈເນາະ. ຜູ້ໃດທີ່ວ່າຢາກໄດ້ເປັນຖັງຄາບອນກ້ອງ PSA ເລົາເຫຼັກ ງານໄທ ງານຫວຽດເນາະ ສາມາດສອບຖາມຮ້ານພໍ່ຄ້າໄດ້ ແຕ່ວ່າງານໄທພໍ່ຄ້າຈະບໍ່ມີເດີ. ງານໄທພໍ່ຄ້າຈະບໍ່ມີ. ແລ້ວກໍໝໍ້ຄືກັນເນາະ ໝໍ້ຂອງພໍ່ຄ້າເນາະ ມັນຈະເປັນ ຊິເອົາໃຫ້ເບິ່ງເນາະ ມັນຈະເປັນແບບນີ້ເນາະ. ມັນຈະມີສອງລຸ້ນເນາະ ລຸ້ນນີ້ຈະເປັນລຸ້ນ Tactical ເນາະ. ຊິເອົາໃຫ້ເບິ່ງ ແຕ່ທີ່ລຸ້ນ Tactical ມັນຈະບໍ່ມີໂຕນີ້ເນາະ. ສັງເກດເບິ່ງເດີ Tactical ມັນຈະບໍ່ມີໂຕນີ້ ໝໍ້ໂຕນີ້ຈະເປັນໝໍ້ MC ແລະ K2 ເດີ ແນະນຳໃຫ້ຮູ້ແນວນັ້ນເນາະ. ຖ້າແປັບໜຶ່ງ ໝໍ້ MC K2 ມັນຈະຕ່າງກັນເນາະ. ໝໍ້ Tactical ມັນຈະໃຫຍ່ເດີ ມັນຈະໃຫຍ່ ແລ້ວເຂົາຈະເຮັດໄດ້ລະອຽດກວ່າເນາະ ມັນຊາກລູກເຂົ້າງ່າຍເດີ. ໂຕນີ້ມັນຈະມີແຕ່ປຸ່ມຢາງແບບນີ້ເນາະ. ໃຜທີ່ຢາກໄດ້ເປັນແບບນີ້ກໍໄດ້ ແຕ່ວ່າໃຊ້ໄດ້ ແຕ່ວ່າເວລາເຮົາຊາກລູກມັນບໍ່ເຂົ້າດີເນາະ. ມັນບໍ່ເຂົ້າດີ ຮັບປະກັນໂລດວ່າມັນບໍ່ເຂົ້າດີເດັດຂາດເນາະ ໂຕນີ້. ມັນບໍ່ເຂົ້າດີເດັດຂາດ ມັນມີແກນ ມັກບີແບບນີ້ ແຕ່ວ່າເຮົາໃຊ້ໄດ້ເນາະ ແຕ່ວ່າເວລາເຮົາຊາກນີ້ມັນບໍ່ເຂົ້າເນາະ ມັນເຂົ້າຍາກ ມັນບໍ່ຄືໂຕນີ້. ໂຕນີ້ແມ່ນຂອງມາຈາກ ເຂົາເຮັດໂດຍສະເພາະເປັນ Tactical ເລີຍເນາະ. ໂຕນີ້ບໍ່ເຊື່ອ ໃຜບໍ່ເຊື່ອກໍຢາກໄດ້ແບບນີ້ ພໍ່ຄ້າກໍແຖມໃຫ້ ແຕ່ວ່າເວລາຝາກໃຫ້ແລ້ວບໍ່ຕ້ອງຖາມວ່າ ຊິປ່ຽນຄືນເອົາແບບນີ້ ມັນບໍ່ໄດ້ເດ້ເນາະ. ມັນບໍ່ໄດ້ ພໍ່ຄ້າແນະນຳໃຫ້ແນວນັ້ນ. ໂຕໃດດີ ໂຕໃດແມ່ນຂອງໂຕໃດ ພໍ່ຄ້າກໍເອົາໂຕນັ້ນໃຫ້ເນາະ. ບໍ່ແມ່ນວ່າຊິເອົາໂຕນີ້ໄປທຽບໃສ່ ຢາກໄດ້ແບບນີ້ກໍໄດ້ ແຕ່ວ່າເອົາໂຕນີ້ສົ່ງໃຫ້ແລ້ວ ບໍ່ຕ້ອງວ່າມັນບໍ່ດີແນວນີ້ແນວນັ້ນເດ້ເນາະ. ທາງຮ້ານເຮົາຮັບປະກັນໃຫ້ວ່າ ໂຕໃດທີ່ວ່າໃຊ້ໄດ້ດີ ໂອເຄແລ້ວ ຮ້ານເຮົາກໍຊິຝາກໃຫ້ເນາະ. ບໍ່ແມ່ນວ່າຊິເອົາໂຕອື່ນ ໂຕນີ້ໂຕນັ້ນຝາກໃຫ້ເນາະ. ຢາກໃຫ້ແນະນຳແນວນັ້ນແນວນັ້ນໃຫ້ລູກຄ້າທັງຫຼາຍເນາະ ທີ່ວ່າມີບາງຄົນບໍ່ເຂົ້າໃຈເນາະ. ຍັງຕິວ່າ ພໍ່ຄ້າເອົາໂຕນີ້ໂຕນັ້ນມາໃຫ້ ມັນບໍ່ແມ່ນເນາະ. ຢາກໃຫ້ເຂົ້າໃຈແນວນັ້ນເນາະ. ເອົາ ຜູ້ໃດທີ່ຢາກໄດ້ກໍທັກຫາເນາະ. ໂຕນີ້ລາຄາ 8 ລ້ານປາຍ ໂຕນີ້ 11 ລ້ານເນາະ ໂຕນີ້ 11 ລ້ານປາຍເນາະ. ໃຜທີ່ຢາກໄດ້ກໍທັກຫາເນາະ. ດຽວນີ້ມີແຕ່ສອງຊຸດນີ້ເນາະ. ໃຜທີ່ຢາກໄດ້ຊ່ວງນີ້ກໍທັກຫາໄດ້ເນາະ. ໃຜໄວໃຜໄດ້ເນາະ ຊ້າກໍບໍ່ມີແລ້ວເນາະ. MC K2 ບໍ່ມີແລ້ວເນາະດຽວນີ້. ຂໍຂອບໃຈເນາະ. ເບີໂທລະສັບຄືເກົ່າ 177 6197 ເນາະ.